ການເລືອກຈຸດເຂົ້າທີ່ດີຄວນຫາແບບໃດເພື່ອໃຫ້ມີປະສິດທິພາບ? ແນ່ນອນແຫຼະ ການທີ່ເຮົາຈະເຂົ້າອໍເດີໃດອໍເດີໜຶ່ງ ຫຼື ການທີ່ເຮົາຈະສ້າງກຳໄລຈາກອໍເດີໃດອໍເດີໜຶ່ງ ເພື່ອໃຫ້ເຮົາສາມາດສ້າງກຳໄລໄດ້ ຫຼື ໃຫ້ອໍເດີຂອງເຮົາມີຄຸນນະພາບ ຫຼື ມີປະສິດທິພາບໄດ້ ເຮົາກໍຕ້ອງເຂົ້າຕາມເທັກນິກທີ່ວ່າເຮົາໄດ້ຝຶກມາ. ຍ້ອນຫຍັງສຸກຈຶ່ງເວົ້າແບບນັ້ນ? ການທີ່ເຮົາໄດ້ຝຶກເທັກນິກໃດເທັກນິກ ບໍ່ວ່າຈະເປັນ MACD, Moving Average ຫຼື RSI ແມ່ນຫຍັງກໍຕາມ, ຖ້າຫາກວ່າເຮົາໄດ້ຝຶກມາດີແລ້ວ ຍັງມີປະສິດທິພາບ ຫຼື ຄຸນນະພາບ, ສຸກບອກເລີຍ ການເຂົ້າເທຣດຂອງທຸກຄົນຈະບໍ່ຍາກອີກຕໍ່ໄປ. ເພາະວ່າຫຍັງ? ເພາະວ່າເຮົາຕ້ອງລໍຖ້າເຂົ້າຕາມລະບົບແຜນທີ່ເຮົາວາງໄວ້, ລໍຖ້າເຂົ້າຕາມເທັກນິກທີ່ວ່າເຮົາໄດ້ຝຶກເທຣດມາ ວ່າຈຸດໃດກັນແທ້ທີ່ເຮົາເຂົ້າໄປແລ້ວມີກຳໄລ, ຈຸດໃດກັນແທ້ທີ່ເຮົາເຂົ້າໄປແລ້ວມີປະສິດທິພາບ ແລະ ຈຸດໃດກັນແທ້ທີ່ເຮົາເຂົ້າໄປແລ້ວມີຄຸນນະພາບ. ສຸກບອກເລີຍ ຖ້າຫາກວ່າໃນມື້ນີ້ເຈົ້າຝຶກເທຣດຢ່າງຈິງຢ່າງຈັງ, ການເທຣດຂອງເຈົ້າກໍຈະມີຄຸນນະພາບ. ເມື່ອການເທຣດຂອງເຈົ້າມີຄຸນນະພາບ, ແນ່ນອນກຳໄລມັນຈະຕາມມາເອງ. ສະນັ້ນ ສຳລັບຄົນໃດທີ່ພະຍາຍາມຫາຈຸດເຂົ້າອໍເດີໃຫ້ມີປະສິດທິພາບ ກໍຄື ສຸກຢາກໃຫ້ມີອົງປະກອບສາມຢ່າງ, ນັ້ນກໍຄື ໜຶ່ງ ຕາມເທັກນິກຂອງເຮົາ, ສອງມາກໍຄືຕາມລະບົບແຜນຂອງເຮົາ ແລະ ສາມມາກໍຄືພະຍາຍາມຄຸມຕົວເອງເຂົ້າຕາມຈຸດທີ່ວ່າເຮົາໝັ້ນໃຈໄດ້. ສຸກບອກເລີຍ ຖ້າວ່າທຸກຄົນມີສາມສິ່ງນີ້, ການເທຣດຂອງທຸກຄົນຈະມີປະສິດທິພາບ ແລະ ເມື່ອໃດກໍຕາມທີ່ການເທຣດຂອງທຸກຄົນມີປະສິດທິພາບ ແລະ ມີຄຸນນະພາບ, ເມື່ອນັ້ນແຫຼະຖືວ່າກຳໄລຈະຕາມມາ ຫຼື ເງິນຈະຕາມມາຫາເຮົາເອງ.